ກຽມໄວແທ້. ມືອາຊີບ ມືອາຊີບ. ໄວແລ້ວ ໄວສຸດແລ້ວ ເລັ່ງແລ້ວນີ້ ນັກບໍ່ໄວນະ ເລັ່ງແລ້ວ. ໄດ້ຈັກສອບ? ສອງ ສີ່ ຫົກ ໄດ້ຫົກສອບ. ປາ ເກັບຕື່ມແຖວນີ້ກໍໄດ້ແຫຼະ ເຈັດ. ຈັ່ງວ່າໄດ້ຢູ່ເຈັດເນາະ. ໂດຍ ສະຫວັດດີ ສະບາຍດີເດີພີ່ນ້ອງເດີ. ມື້ນີ້ກະປິ່ນຫຼັງໃຫ້ເຕົາຖ່ານພີ່ນ້ອງເອີຍ. ຫຼັງຈາກທີ່ຕອນເຊົ້າກະໄປຂວ້າງແຫ ໄປຂວ້າງແຫ ໄປງົມຫອຍໂຂງກະໄດ້ຢູ່. ຕອນແລງກະພາກັນຂວັດຖ່ານພີ່ນ້ອງ. ນ້ອງລາຕີເພິ່ນຂວັດຖ່າຢູ່ທາງໃນ ກະຂວັດໄວ້ແຕ່ເຊົ້າພຸ້ນແຫຼະ ແຕ່ຕອນຊ່ວງເພນ ວ່າເຊົ້າກະບໍ່ເຊົ້າປານໃດແຫຼະ ຊ່ວງແບບກິ້ງລົງຂວ້າງແຫຫັ້ນແຫຼະ. ແລ້ວເພິ່ນຂວັດຖ່າຢູ່ເທິງ ຂວັດປະໄວ້ໃຫ້ມັນເຢັນ. ກະຕອນນີ້ມັນກະເຢັນແລ້ວ ເພິ່ນກຳລັງເກັບໃສ່ກະສອບຢູ່. ຖ້າເຮົາເກັບໄວ້ມັນກະເຮັດໃຫ້ກະສອບໄໝ້ ເພິ່ນກະເລີຍປະໄວ້ກ່ອນ. ພາກັນເຮັດຢູ່ເຮັດກິນ ຫຼິ້ນຢູ່ແຖວຮົ່ມຫັ້ນແຫຼະ ຖ້າມັນເຢັນ. ກະຕອນນີ້ກະໄດ້ເວລາເກັບແລ້ວພີ່ນ້ອງ. ໄປ ໄປເບິ່ງນຳກັນພີ່ນ້ອງ. ມື້ແລກແຫກໝານ ຂວັດມື້ແລກແຕ່ເຜົາມາ. ໂອ້ ເພິ່ນກຳລັງເກັບເດ້ ເພິ່ນຂວັດໄວ້. ໄດ້ສອງສອບແລ້ວ. ມາກະເກັບ ປາກຖ່ານພີ່ນ້ອງ. ມາກະເກັບ ເພາະວ່າປະໄວ້ໃຫ້ເຢັນ ອາກາດຮ້ອນ. ຍັງກະສອບໃໝ່ ປ້ານາງໄປຫຼິ້ນນຳລາວມື້ວານນີ້ກໍຍັງສອບໃໝ່. ແມ່ນບໍ່? ເກັບໃສ່ໄວ ໃຈຮ້ອນເດ້ ເຂົາສັ່ງ ຕ້ອງຖ້າ ເຂົາສັ່ງເພິ່ນວ່າພາເກັບ. ມັນເປັນປາກເຕົາພີ່ນ້ອງ ມັນກໍຊິເປັນແບບນີ້ແຫຼະ. ກະພໍໃຊ້ໄດ້ຢູ່ ກໍງາມຢູ່. ມັນມີຂີ້ໃບໄມ້ແດ່ ເພາະວ່າເຮົາເອົາໄວ້ປົກປາກມັນຕອນອັດປາກມັນ. ໂອ້ ທາງໜ້າກໍໄດ້ ຍັງທັນໄດ້ຂວັດອອກມາເບິດຊ້ຳ ຍັງຖົມຂີ້ດິນຢູ່. ກະຍັງຊິໄດ້ຂວັດຂຶ້ນໄປອີກຢູ່ ເພາະວ່າມັນໄໝ້ໄປເບິດແລ້ວແຖວນີ້. ສ້ອນໄປສ້ອນມາ ທຳອິດໃສ່ດິນບາງໆ ສຸດທ້າຍຈັກມາແຕ່ໃສ່ດິນກໍໄດ້. ດິນຫຼາຍເນາະ. ເຮົາຂວັດ ຕັ້ງແຕ່ຂວັດມານີ້ຍັງບໍ່ທັນມີໃຜເຮັດອີກເລີຍພີ່ນ້ອງ. ແບບວ່າເຮົາອົບໄວ້ນີ້ ປົກກະຕິກໍຂວັດໄດ້ແຕ່ສາມຄືນພຸ້ນແຫຼະ ແຕ່ອັນນີ້ບໍ່ແມ່ນສີ່ຫ້າແລ້ວບໍ? ແມ່ນ ປະມານນັ້ນເນາະ ຫ້າຄືນລະ. ໄປຫາກິນນີ້ ກໍເລີຍວ່າຍັງບໍ່ທັນພາຂວັດ. ອັນນີ້ຊິເປັນທາງປາກຈູດ ມັນກໍຊິກ້ອນປະມານນີ້ ຖ້າຂຶ້ນເທິງພຸ້ນກໍຄືຊິໃຫຍ່. ໃຫ້ໃຫຍ່ຢູ່ເທິງ ກະຂາຍຫວ່າງຄວັນໆພຸ້ນລະ ປາຍໄມ້ໃຫຍ່. ແຖວນີ້ມັນກະໄມ້ບໍ່ໃຫຍ່ປານໃດ ເວລາເຜົາມັນກະໂວບລົງແຮງ. ຂຶ້ນໄປແຖວເທິງໜ້າຊິບໍ່ໂວບແຮງປານໃດ ມັນໄມ້ໃຫຍ່. ມາທາງນີ້ ສວນເອສາລາວເສຍຫຍ້າແປນເບິດລະ ຕົ້ນບັກຫຸ່ງເພິ່ນ ຖ້າແຕ່ຝົນຕົກຮຳ ຍາມນີ້ຝົນບໍ່ມີ. ກະສອບກະເປັນກະສອບເກົ່າເພິ່ນ ຊື້ກະສອບເກົ່າເພິ່ນຫັ້ນເດ ກໍຍັງມີເຊືອກຟາງເພິ່ນເຕັມຢູ່. ເພິ່ນເປົາລະພັນໜຶ່ງ ເປົາລະພັນ 1,000 ກີບ. ຖ້າເຮົາໄປຊື້ຢູ່ບ່ອນເພິ່ນເຮັດກໍ່ສ້າງນະ ແພງເດ້ 2,000 ພຸ້ນ. ແມ່ນແຫຼະ ມັນເປັນສອບໃໝ່. ອັນນີ້ຍັງວ່າເຮົາກໍເອົາສ່ຳເກົ່າເພິ່ນຫັ້ນແຫຼະ ມັນບໍ່ມີນະ. ຖ້າເຮົາເກັບແບບຮຸບໆໃສ່ຖ້ວຍ ມັນກໍມີແຕ່ໃບໄມ້ເຂົ້າ ຕ້ອງໄດ້ເກັບແບບວ່າເລືອກໃນນັ້ນ. ຖ່ານກະດົ້ນໃຫຍ່ດົ້ນນ້ອຍກໍມີ ຕົວມັນໃຫຍ່ແດ່ກໍໄວ້ໃສ່ປາກມັນ. ຄົງຊິລຸກຄັກຢູ່ດອກ ນ້ຳກໍບໍ່ໄດ້ຫົດບໍ່ໄດ້ຫຍັງເລີຍ. ຖ້າຖ່ານນະ ເຮົາຫົດນ້ຳບໍ່ຫຼາຍນັ້ນກ້າເດ້ ດັງຄັກ. ອັນນີ້ແທບຊິບໍ່ໄດ້ຫົດນ້ຳ ມັນດັບໝົດລະ. ປຸ ລຸໄວ້ກາງເວັນນີ້ ທັງກຸ່ມນີ້ ກະຄາຍແຕ່ຂຶ້ນໄປນີ້ມັນກະໄກເຮືອນຄົນແດ່ ຊັ້ນມັນກະເຜົາບໍ່ໄດ້ດອກ ເພາະວ່າມັນຢູ່ນຳກັນມັນກະຄວັນ. ແຕ່ອັນນີ້ມັນໄກແດ່ ແນມໄປກະພຸ້ນລະເຮືອນຄົນພຸ້ນ ເຫັນແຕ່ພໍຂີ້ມິມຢູ່. ຍາວຫຼືສັ້ນກະສ່ຳໝູ່ພີ່ນ້ອງ ເພາະວ່າສອບເກົ່າເພິ່ນ ເຮົາກະເອົາສອບເກົ່າເພິ່ນເຮັດ ກະສ່ຳກັນ. ເບິ່ງ ຍັງເບິ່ງທາງເຕົາຖ່ານກ່ອນ ມັນໂຍບລົງເຄິ່ງໜຶ່ງລະ ກະຍັງຊິໄດ້ຂວັດມາຢູ່ແຖວນີ້ກະໄດ້ ມັນໂຍບເບິດລະ. ສ່ຳນີ້ນີ້ຂວັດມາໄດ້ແລ້ວ ແຖວນີ້ ມັນຈະຮອດພີ້ແລ້ວ ແຖວຢາກຮອດຄວັນໄປລະ ເພາະວ່າມັນໄໝ້ເບິດລະ ຫາກະຂວັດແຕ່ປາກມັນ. ປາກເຕົາກະປະມານນ້ອງລາຕີມາຫານີ້ແຫຼະ ມັນຂວັດອອກໄປກະໄດ້ ຈັກຊິໄດ້ຈັກສອບ. ມັນເປັນແບບວ່າໄມ້ເຮົາເອົາມາອ້ອຍໄຟຊື່ໆ ມັນກະຊິບໍ່ງາມປານໃດ ມັນກະເລີ່ມຍຸບລົງ ຍຸບລົງ. ກີ້ມັນກະຊິລິບເບິດໄມ້ ເສົາໝູ່ນີ້ມັນເຮົາຕອກ ມັນກະເລີ່ມຕ່ຳລົງ ຕ່ຳລົງແລ້ວ ເພາະວ່າຖ່ານມັນໄໝ້ ມັນຍຸບລົງ ຫົວເສົາ ບາງອັນກະພົ້ນຂຶ້ນຢູ່ເທິງ ມັນໄໝ້ລົງ. ອັນນີ້ຊິເປັນເສດມັນ ຫຼັກເຮົາສັກ ແລ້ວກະໝອນທາງລຸ່ມ ແລ້ວກະອັນສົ້ນມັນ ກະຊິເຫຼືອສ່ຳນີ້ແຫຼະ. ຊ່ອຍກັນກ່ອນ. ຍາວປານນີ້ເນາະ ໃສ່ປາກ ໄວ້ອັດປາກມັນ. ສັກເຫຼັກໃໝ່ແລ້ວເຈັບໆ ມັນສັ່ນ. ເຮົາເກັບກະ ຖ້າເກັບເອົາຂີ້ເຫຍື້ອເຂົ້າຫຼາຍເພິ່ນກະຕິ ນີ້ ຕ້ອງເລືອກ. ຢາກມີກົດໄມ້. ເກັບໄປເລື້ອຍໆ ຈົນມືດເທົ່ານັ້ນ ກາງຄືນ ເອົາ ຫາມືດເທົ່າໃດ ມັນເຢັນ. ຕົວໃຫຍ່ ໄວ້ຊະ. ຄັນກ້ອນໃຫຍ່ແຮງເກັບຄັກພີ່ນ້ອງ ແຕ່ວ່າອັນນີ້ມັນຍັງກ້ອນບໍ່ໃຫຍ່ປານໃດ. ແລ້ວວາງອີກ ເລືອກ. ມັນບໍ່ໄໝ້ຢູ່ ຖ້າມັນບໍ່ໄໝ້ກໍເລື່ອງໃຫຍ່ເລີຍ. ໄຟກໍຍັງ ເຫຼືອກະສົ້ນມັນບໍ່ຫຼາຍ ພໍດີ ປົກກະຕິສົ້ນມັນນະ ມັນບໍ່ແມ່ນເຕົາອົບ ໄວ້ດັງເນາະ. ແມ່ເຖົ້າຢູ່ເຮືອນເພິ່ນນະ ແຮງຢາກໄດ້ແຕ່ແນວນັ້ນລະ ໄປດັງ ຜ້າ ຜ້າປະໄວ້ ອ້ອຍໄຟ. ບາງຄົນເພິ່ນກໍຢາກໄດ້ແນວນັ້ນນະ ເພິ່ນຢາກໃຫ້ໃສ່ອັນນີ້ໄປນຳປາກມັນນະ ໃສ່ແບບນີ້ແຫຼະ ເພິ່ນເອົາໄວ້ອ້ອຍ ເພິ່ນສັ່ງມາບາງຄົນ ເປັນຜູ້ເຮັດຂາຍໃນບ້ານ ເຂົາສັ່ງມາຫັ້ນລະ ເອົາໄມ້ໂຕມັນບໍ່ໄໝ້ໃສ່ນຳ ໄໝ້ບໍ່ເບິດນະ ເພິ່ນເອົາໄວ້ໄປອ້ອຍ ຄືຜ້າອ້ອຍ ໄມ້ອ້ອຍໄຟ. ຄືໄວແທ້ ມືອາຊີບ ມືອາຊີບ. ໃຊ່ ແຕ່ແດດຢາກບົດລະ ບົດເລີຍເນາະ. ຫາກວ່າຕາເວັນ ຕາເວັນຍັງຢູ່ເທິງ ແຕ່ວ່າມັນບໍ່ແດດ ໄຄຢູ່. ຊັ້ນນີ້ແລ່ນເຂົ້າຮົ່ມໄດ້ນີ້ ພໍເຮັດວຽກໄດ້. ອີ່ນີ້ກໍຄືໄດ້ຍິນສຽງຟ້າຮ້ອງ ເດີນໄປ ມັນຕົກມານີ້ ມີແນວປົກ ອັນນີ້ປົກກໍບໍ່ທັນ ເຮົາບໍ່ໄດ້ເອົາແນວປົກມາໄວ້. ງາມໆ ເດີພີ່ນ້ອງເດີ ມືໃໝ່ກໍເອົາໄວ້ອ້ອຍໄຟ. ບໍ່ໄຫວແລ້ວ ໄວສຸດແລ້ວ ເດ້ງແລ້ວນີ້ ໜັກບໍ່ໄຫວນະ ເດ້ງແລ້ວ. ເກັບໄວ້ຫຼາຍ ຈະເອົານ້ຳເຂົ້ານຳ. ເວນໃກ້ຄຽງ ໄກນະສົ່ງບໍ່ໄດ້. ໄກນະມາເອົາເອງບໍ? ໄດ້ຂວັດປາກມັນແລ້ວກະມີແຮງ ວ່າຕໍ່ໄປມັນກະຊິຖ່ານງາມກວ່ານີ້ ເກັບງ່າຍກວ່ານີ້. ອັນນີ້ຍັງວ່າມັນຊິມີແຕ່ຂີ້ເຫຍື້ອ. ມີພັດລົມນ້ອຍ ອາດຈະແດດບໍ່ອອກ ຊັ້ນນີ້ ປຸບ ເອົາຮົ່ມໄມ້ອອກມາອີກ. ເອົານາງນີ້ແລ້ວເບິດເລີຍເນາະ. ຄືຊິແລ້ວ ຂາຍຮຽບຮຽບ ອັນນີ້ໃນຄລິບ ຍັງຫຼາຍເຕັມ ເພິ່ນຂາຍເບິດແລ້ວ ລາວຂາຍເບິດແລ້ວປານາງ. ເຂົາເຈົ້າມາຮັບນຳລາວ ໄປຂາຍຕໍ່ ແຕ່ສັ່ງ ບໍ່ມີຄົນເອົາຖ່ານ ຊ່ວງເພິ່ນເຮັດໄຮ່ເຮັດນາທາງອື່ນແຫຼະ ຖ່ານມັນກໍຊິບໍ່ຫຼາຍ ເລີຍມີຄົນອອກມາຖາມເອົາ ເອົາໄປຂາຍໃນເມືອງພຸ້ນລະ ມັນກໍໄດ້ກິນກຳໄລຫຼາຍ. ແຕ່ວ່າເຮົາຂາຍທີ່ມັນກໍແພງ ຂາຍຢູ່ບ່ອນຕົວເມືອງແທ້ໆ ມັນກໍເພີ່ມຂຶ້ນ. ໃບໄມ້ນຳແລ້ວບັດນີ້. ແລະ ເຊືອກກໍຍັງຢູ່ເດ້ ຫາຍາກ ສັບກໍໄດ້. ກະເປົາ ຖ້າເພິ່ນບໍ່ເຮັດເກາະກາງ ກໍຄືບໍ່ມີ. ກະເປົາມັນຕ່ຳ. ງາມບໍ່ໃຫ້ມີຂີ້ດິນກັບໃບໄມ້ ຈັ່ງຈະຂາຍຕະຫຼອດ. ຖ້າເຮົາຂີ້ຮ້າຍຫຼາຍ ເພິ່ນກໍຊື້ນຳເຜື່ອ ແລະເພິ່ນກໍຢາກໄດ້ຕົວງາມຄືກັນ ເພິ່ນກໍເສຍເງິນເນາະ ຫາຕົວງາມ. ເລັ່ງ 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 ແຕ່ມັນບໍ່ແດດ. ແລ້ວພີ່ນ້ອງ ຍັງເຫຼືອໜ້ອຍໜຶ່ງ ເຫຼືອແຕ່ໂຕບໍ່ໃຫຍ່ປານໃດ ແລ້ວຍັງເກັບຕາມຫຼັງ. ໄດ້ຈັກສອບ? ສອງ ສີ່ ຫົກ ໄດ້ຫົກສອບ. ປາ ເກັບຕື່ມແຖວນີ້ກໍໄດ້ແຫຼະ ເຈັດ ຈັກວ່າໄດ້ຢູ່ເຈັດເນາະ. ແມ່ນ ຖ່າຍຮູບ ຖ່າຍຮູບ. ບັນຍາກາດກໍຄ້າຍແຕ່ບົດແດ່ແຫຼະ ແດດກໍຊິບົດໆແດ່ ເຫັນແຕ່ພໍຂະມົມ. ໜ້າຖ່ານ ເພິ່ນເກັບໜ້າຖ່ານ ມັນກະໄໝ້ໝົດແລ້ວ ຍັງເຫຼືອຢູ່ ກໍຊິໄດ້ຢູ່ສອບໜຶ່ງໃນພື້ນນີ້ກໍໄດ້. ແມ່ນ ມາໃສ່ໂຕນີ້ ເຮົາເກັບລຳເອົາ ເພາະວ່າໂຕໃດມັນນ້ອຍແຮງກໍບໍ່ໄດ້ເອົາເດ້ ໄວ້ດັງເອງ. ໄດ້ຢູ່ເຈັດສອບ ປາກເຕົາກະຖືວ່າໂອເຄຢູ່. ຖ້າມັນບໍ່ໄໝ້ນີ້ເມື່ອຍເດ້ ຈັກຊິເອົາໄປເຮັດແນວໃດ ເກັບອອກ. ອັນນີ້ຍັງວ່າໄຄແຕ່ມັນໄໝ້ ໄຄແຕ່ວ່າໄໝ້ຢູ່. ແມ່ນ ມື້ແລກພີ່ນ້ອງ ມື້ແລກແຫກໝານ. ເອົາ ມີແຕ່ວ່າຄລິບນີ້ບ່າວເກັ່ງກໍຊິຂໍຈົບຄລິບເດີພີ່ນ້ອງເດີ. ໄວ້ພໍ້ຄລິບໜ້າພີ່ນ້ອງ ພາກັນເຮັດວຽກມື້ນີ້ ເກັບຖ່ານຕໍ່ກ່ອນໃຫ້ມັນແລ້ວ. ໂດຍສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີພີ່ນ້ອງເດີ.